ໂທ້ ໃກ້ແລ້ວພີ່ນ້ອງ ໃກ້ແລ້ວເນາະ. ໂອ້ ດີໃຈຫຼາຍ ກວ້າງເນາະ ກວ້າງຢູ່ໃດ໋. ຂຶ້ນເບິ່ງເຮັດຫຍັງນະ? ເອີຍ ຕົກຄືອັນນ່າ ເມຍເບົາໂອດີນະ ຢ່າຂຶ້ນ ຢ່າຂຶ້ນ. ປາໂທ້ ພີ່ນ້ອງເອີຍ ໂຕນີ້ໃກ້ຊິຄຸງແລ້ວ ມັນກໍ່ອີກມື້ອື່ນກໍໄດ້ເດ້ນີ້ເນາະ. ແມ່ນ. ກໍ່ອີກມື້ອື່ນ. ຈະວ່າບໍ່? ຮະ? ມັນຄືສູງກວ່າໂຕນີ້. ອໍ ເພິ່ນໃຫ້ພຽງໂຕນັ້ນພຸ້ນ ໃຫ້ພຽງອັນນ່າ ບານປະຕູ. ຍັງອ່ອນຢູ່ເດ້ ຫາກະເທ. ໂອ້ ຫາກະເທແລ້ວເນາະ. ນີ້ເດ້ພີ່ນ້ອງເອີຍ ດີໃຈຫຼາຍພີ່ນ້ອງເນາະ ດີໃຈຫຼາຍ. ໃຫຍ່ກວ້າງບັດນີ້ ກວ້າງຄັກປານຫຍັງບາດນີ້. ເດີ ກວ້າງຄັກກວ້າງແນ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ຝົນມາແລ້ວບາດນີ້ໄດ໋ ຕູ້ຍົງຕູ້ເຢັນເຮົາ ບໍ່ຕ້ອງຫ່ວງບັດນີ້. ແມ່ນ ຄັນວ່າມັນເປັນຫຍັງຄືວ່າຊັ້ນພີ່ນ້ອງ ປໍໂຕ ເວລາເປີດປະຕູຂຶ້ນນີ້ ລູກຄ້າເຫັນບໍ່ ເຊິ່ງທາງເລີຍເນາະ. ແມ່ນ. ດຽວເຫັນເລີຍພີ່ນ້ອງເອີຍເນາະ. ດຽວເຫັນຮ້ານເຮົາເລີຍ. ເອີຍເນາະ. ມັນສຸກແລ້ວກໍຍາກເນາະ ຄົນເຮົາ ເນາະ. ມັນສຸກພໍແຮງແລ້ວ ມັນກໍຊິກິນອ່ອນຢູ່ບໍ່ນີ້ເນາະ. ມັນກໍ ມັນຫ່ຽວເດ້ລະ. ມັນຫ່ຽວບໍ່? ແມ່ນ ນີ້ ມັນແໜ້ນເລີຍ. ຊ່າງເປັນແທ້ນີ້ນະ. ແຂ້ວລາວດີລະ. ເບິ່ງມືເດີເນາະ ລະວັງມື. ເຮີ້ຍ ຊ່າງເມືອເບິດແລ້ວບໍ່? ຫາກະເມືອເມື່ອກີ້ນີ້. ຫາກະເມືອຕິ. ເພິ່ນຖາມວ່າເຈົ້າຊື້ມາຢູ່ບໍ່ ອີຫຍັງເກາະ? ບໍ່ແກ້ວ ບໍ່ແກ້ວ ເພິ່ນຖາມ. ຊື້ມາ ຊື້ມາ ພີ່ນ້ອງເອີຍເນາະ. ເດີ ໂທຫາເພິ່ນກ່ອນວ່າ. ມາໂທໄປເມື່ອກີ້ນີ້. ຊື້ມາຢູ່ພີ່ນ້ອງເອີຍເນາະ ຊື້ມາຢູ່ເດີ. ວ່າມື້ອື່ນນີ້ເພິ່ນຊິຕັ້ງບໍ່ແກ້ວເລີຍ ເພິ່ນເວົ້າຫັ້ນນະ. ຕັ້ງບໍ່ແກ້ວເລີຍບໍ່ ມື້ອື່ນນີ້? ໂອ້ ເພາະວ່າມື້ນີ້ເພິ່ນເທຄານເບາະ. ແມ່ນ ມັນຈະວ່າແລ້ວໄປຈັກມື້ອື່ນນີ້ເນາະ. ພີ່ນ້ອງເອີຍ ໃນເລື່ອງການກໍ່ເນາະ ໂບກເຂົານີ້ຕິ ບາດນີ້ ປູນບໍ່ທັນປູນນີ້ເນາະ. ແບບ ເລີຍປູນຍັງເຫຼືອສີ່ສອບນີ້ແຫຼະ. ຍັງເຫຼືອສີ່ສອບນີ້ບໍ່ປູນ? ແມ່ນ. ເບິດແລ້ວ. ເບິດແລ້ວບໍ່ປູນເອົາມາ? ເບິດແລ້ວ. ແຕ່ແມ່ລາວຊື້ໃຫ້ເບິດແລ້ວ. ເບິດແລ້ວ. ເບິດແລ້ວ ເນາະ. ເອົາ ພີ່ນ້ອງເອີຍ ກາບທັກທາຍ ວ່ານະ ຢ່ານະ ອຸ້ຍ ວ່າແລ້ວ ໂອ້ ຍັງມາທຸດຊຸນ ນີ້ນະ ບາດດີບໍ່? ບາດນີ້ແຫຼະນີ້. ໂອ້ຍ ນີ້ ເບິ່ງ ໂອ້ຍ ເອົາ ຈັບ ຈັບ ເບິ່ງດູ ຈັບເບິ່ງນີ້ເບິ່ງ. ເອົາ ເອົາ ເບິ່ງ ຂ້ອຍຊິເອົາອີກໄໝ? ມັນ ເອົາ ຂ້ອຍອັນນັ້ນເດ້ ນີ້ເດ້ ມັນທະລຸນີ້. ມາ ຂ້ອຍຊິພັນອີກໄໝ? ໄດ້ຢູ່ ໄດ້ຢູ່. ເນາະ ບໍ່ຄຸ້ມຍ້ອນໄດ້ນີ້ເນາະ ຜ້າພັນມືພັນຕີນ. ນະ ເລືອດອອກ. ເລືອດຢູ່ເດ້ ຫັ້ນເຫັນບໍ່? ເອົາມາ ຂ້ອຍເຮັດໄດ້ໄໝ? ໂອ້ ເຂົ້າເນາະນີ້ ເນາະ ແທ້ກໍພັນຢູ່ນີ້ນະ ພີ່ນ້ອງເອີຍເນາະ. ເຈົ້າບໍ່ກິນນີ້ ຂ້ອຍ ບັດຂ້ອຍມາເຮັດຜ້າບາດມືເນາະ. ອ້າວ ຈັກ ບັດຕອນຢູ່ຜູ້ດຽວເຂັ້ມແຂງເນາະ ບັດຕອນຜົວມາບັດອັນນ່າ ບາດຕີນບາດມື ເຮັດອ່ອນແອ. ໂອ້ ໃສ່ອ່ອນແອ. ໂອ້ຍ ສະບາຍດີ ມືເພັນແຂນອ່ອນ. ສະບາຍດີ ສະບາຍດີ. ເຮັດມືເພັນແຂນອ່ອນຫຼາຍ. ບໍ່ ມັນໜຽວ. ເອີຍ ເນາະ ເບິ່ງມາ ຂ້ອຍເຮັດເອງໄໝ? ກິນໄດ້ສ່ຳນີ້ແຫຼະ. ພໍແລ້ວ ແນວເລືອດຈົນອອກ. ເລືອດອອກແລ້ວ ຄຸ້ມບໍ່ລະບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍກາບທັກທາຍສະບາຍດີ ສະບາຍດີເດີພີ່ນ້ອງເດີ. ເອົາຊີ້ນໝູມານຳແດ່. ເຫ່ຍຊ້ຳ. ນັ້ນ ຢ່າ ປະກ່ອນ ປະກ່ອນນີ້ນະ ມາເຮັດວຽກນີ້ກ່ອນນີ້. ເປັນແລ້ວ ຂ້ອຍຢາກຫຍັງ. ໂອ້ຍ ເນາະ ກະຄືວ່າເດີ ພໍ່ແມ່ພີ່ນ້ອງເດີ ນີ້ເດ້ ໃນເລື່ອງຮ້ານຄ້າເຮົາ ໃກ້ແລ້ວພີ່ນ້ອງ ໃກ້ແລ້ວເນາະ. ໂອ້ຍ ດີໃຈເດ້. 90 ເປີເຊັນ ບໍ່ຮອດນະ ບໍ່ຮອດ ຍັງ ຫາກໄດ້ 40 ຫາກໄດ້ 40 ເປີເຊັນ. ເປັນຫຍັງຄືວ່າ 40 ເປີເຊັນ? ຄືກໍ່ແລ້ວກະໂບກແລ້ວກະເທຫັ້ນແຫຼະພີ່ນ້ອງ ມັນຍັງບໍ່ທັນໄດ້ ຍັງວ່າຫຼາຍເນາະ. ຍັງບໍ່ທັນໄດ້ ເພາະວ່າປາທູບໍ່ຈິດເອົາມາໄວ້ຊຸດກ່ອນນະຫຼາຍອັນຢູ່ພີ່ນ້ອງ ກໍເລີຍເອົາມາແຕ່ຊີ້ນໝູແດ່ມື້ນີ້ກໍໄດ້. ໝູຢ່າງດຽວອະ. ແມ່ນໆ ເອົາມາແຕ່ຊີ້ນໝູນີ້ເດ້ພີ່ນ້ອງເອີຍ. ແລ້ວແມ່ລາວສັ່ງດີ້ນ ດີ້ນບໍ່? ດີ້ນນຳແດ່ ປີ້ງໄກ່ນຳແດ່. ໄປເຮືອນພຸ້ນບໍ່ມື້ນີ້? ຂີ່ລົດຈັກໄປແລ້ວຫວາ? ແມ່ນ. ອໍ ມື້ນີ້ປວດຢາກໄປໄກອັນນັ້ນ ເອົາ ໃຫ້ບໍ່ຈິດເອົາໂຄມມາ ພີ່ນ້ອງເອີຍເນາະ ໄປຫາກ້ານເຫັດວ່າຊັ້ນ. ໂອ້ຍ ແຕ່ຂະໜາດໄປກາງເວັນນີ້ກໍຍັງພໍແຮງແລ້ວ ພີ່ນ້ອງເອີຍ ຍັງຢາກໄປກາງຄືນເນາະ ນີ້ນະ ເອົາໂຄມມາ ໄປນີ້ກ່ອນເນາະ. ເອົາແຊ່ຕູ້ເຢັນໄວ້ເນາະ ມາຕອນແລງຈຶ່ງແຊ່ນ້ຳແຂງ. 350,000 ເກັບ 350,000. ເອົາແບບຂ້ອຍເວົ້າບໍ່? ມັນບໍ່ມີລາຍ ມັນບໍ່ມີລາຍນີ້ ນີ້ລາຍມັນເປັນແບບຕົວນະ ມັນບໍ່ມີ ມີແຕ່ລາຍດຽວນີ້. ລາຍໃດ? ແມ່ນ ລາຍຕາເວັນ ເອີ້ນວ່າລາຍຕາເວັນ. ອັນນີ້ບໍ່? ແມ່ນ ລາຍຕາເວັນເນາະ ນີ້ເດ້ ລາຍຕົວນີ້ເດ້. ຊື້ມາໃສ່ເພື່ອໃຫ້ມັນແຈ້ງເດີພີ່ນ້ອງເດີເນາະ. ເຫັນຂ້ອຍບໍ່? ເຫັນ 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 ເຫັນເບິດກະຕົນກະໂຕ ເຫັນເບິດເນາະ. ເດີ ນີ້ເດ້ພີ່ນ້ອງເອີຍ ເປັນຊີ້ນໝູ ປະເພດພວກຜັກພວກໝີ່ເນາະ ເຮົາມີໄວ້ແລ້ວ ເພາະວ່າເປັນຫຍັງຄືວ່າມີ ເລື່ອງຜັກນີ້ມັນກໍເຮົາເກັບໄວ້ດົນໄດ້ຢູ່. ເຈົ້າຊິຍົກເອງຫຼືວ່າເຈົ້າຊິ ເອີ ຂ້ອຍຊິຍົກເອງ. ບໍ່ ບໍ່ ຂ້ອຍຊິຍົກເອງ. ຈັບກ່ອນ ຈັບກ່ອນເນາະ. ເດີ ພີ່ນ້ອງເນາະ ເອົາ ທັກທາຍສະບາຍດີເດີພີ່ນ້ອງ. ໜ້າຊີດໝົດບໍ່ຈິດເນາະ ເປັນຫຍັງ? ໂອ້ເນາະ ໄປເບິດມື້ເບິດເວັນເນາະ ໄປເຮັດວຽກເບິດມື້ເບິດເວັນພີ່ນ້ອງເອີຍ. ບໍ່ມີສີສັນເລີຍຊ່ວງນີ້ນະ. ເອົາ ກະປໍເປ ຢາກກິນກໍບໍ່ໄດ້ກິນ. ອົດເອົາຕິ ຂະໜາດນ້ຳກໍເອົາມາແຕ່ເຮືອນຕິ. ກະຫ້າມ ນ້ຳກໍຍັງໃຫ້ເນາະ. ກິນຢູ່ບໍ່ເຂົ້າ? ເຂົ້າບໍ່ໄດ້ກິນ. ຂ້ອຍຢາກໃຫ້ເຈົ້າເບິ່ງມືຂ້ອຍເບິ່ງແດ່. ເອີ ພໍ່ແມ່ພີ່ນ້ອງເອີຍ. ມາພີ່ນ້ອງເອີຍ. ຍັງຄັນຢູ່ເດ້. ມັນຄັນບໍ່? ແມ່ນ. ເປັນຕຸ່ມໆ ໄປເປັນເນາະ ຄົນໄປເປັນນັ້ນແຫຼະ ຄົນໄປເປັນ ເອົາຢາໝ່ອງທາ. ທາແລ້ວມັນບໍ່ເຊົາ. ອັນນີ້ນະ ເພິ່ນວ່າ ຖ້າວ່າເຫຼືອກໍເຫຼືອໜ້ອຍໜຶ່ງ ບໍ່ຈິດເອີຍ ບລັອກເຮົາຫັ້ນແຫຼະ. ຖ້າວ່າເຫຼືອກໍເຫຼືອພໍດີກະເທີນ ເພິ່ນເວົ້າຫັ້ນນະ. ເຫຼືອບໍ່ໄດ້ ເຫຼືອກະເທີນ ບລັອກນັ້ນໄດ໋. ບໍ່ຢ້ານດອກ ເຫຼືອບໍ່ຫຼາຍ ເພິ່ນເວົ້າຫັ້ນນະ. ນ້ຳຫາ ນີ້. ໂອ້ ນ້ຳຫັ້ນກໍມີຢູ່ພີ່ນ້ອງເອີຍເນາະ ໄຄຢູ່ມັນເຫຼືອເນາະ. ແມ່ນ ໄຄກວ່າບໍ່ພໍ. ແມ່ນ ເພິ່ນເອົາມາແຕ່ນັ້ນ ມີເຫຼືອສອບໜຶ່ງ. ໂອ້ ເພາະວ່າປູນຢູ່ຫັ້ນຫ້າສອບເດ້. ປູນຢູ່ຫັ້ນຫ້າສອບພີ່ນ້ອງເອີຍເນາະ. ເອົາ ເອົາ ແຕ່ວ່າໃນເລື່ອງການໂບກເຮົານີ້ຕິ ບາດນີ້ເນາະ ຊ່າງມາເຮັດປຸບປັບປຸບປັບຄົນດຽວເດ້ພີ່ນ້ອງເອີຍເນາະ. ໂທ້ ໃກ້ແລ້ວພີ່ນ້ອງ ໃກ້ແລ້ວເນາະ. ໂອ້ ດີໃຈຫຼາຍ ກວ້າງເນາະ ກວ້າງຢູ່ໃດ໋. ຂຶ້ນເບິ່ງເຮັດຫຍັງນະ? ນີ້ຕົກຄືອັນນ່າ ເມຍເບົາໂອດີນະ ຢ່າຂຶ້ນ ຢ່າຂຶ້ນ. ເອີ ປາດໂທ້ ພີ່ນ້ອງເອີຍ ຕົວນີ້ໃກ້ຊິຄຸງແລ້ວ ມັນກໍ່ອີກມື້ອື່ນກໍໄດ້ເດ້ນີ້ເນາະ. ແມ່ນ. ກໍ່ອີກມື້ອື່ນ. ຈະວ່າບໍ່? ຮະ? ມັນຄືສູງກວ່າຕົວນີ້. ເອີ ເພິ່ນໃຫ້ພຽງຕົວນັ້ນພຸ້ນ ໃຫ້ພຽງອັນນ່າ ບານປະຕູ. ຍັງອ່ອນຢູ່ເດ້ ຫາກະເທ. ໂອ້ ຫາກະເທແລ້ວເນາະ. ນີ້ເດ້ພີ່ນ້ອງເອີຍ ດີໃຈຫຼາຍພີ່ນ້ອງເນາະ ດີໃຈຫຼາຍ. ໃຫຍ່ກວ້າງບາດນີ້ ກວ້າງຄັກປານຫຍັງບາດນີ້. ເອີ ເດີ ກວ້າງຄັກກວ້າງແນ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ຝົນມາແລ້ວບາດນີ້ໄດ໋ ຕູ້ຍົງຕູ້ເຢັນເຮົາ ບໍ່ຕ້ອງຫ່ວງບາດນີ້. ແມ່ນ ຄັນວ່າມັນເປັນຫຍັງຄືວ່າຊັ້ນພີ່ນ້ອງ ປໍໂຕ ເວລາເປີດປະຕູຂຶ້ນນີ້ ລູກຄ້າເຫັນບໍ່ ເຊິ່ງທາງເລີຍເນາະ. ແມ່ນ. ດຽວເຫັນເລີຍພີ່ນ້ອງເອີຍເນາະ ດຽວເຫັນຮ້ານເຮົາເລີຍ. ແລ້ວກໍເອົາໂຕະເອົາຕັ່ງມານັ່ງ. ໂອ້ຍ ມັນເບິດເທົ່ານັ້ນແຫຼະ. ໂອ້ຍ ຄັກໆໆໆໆ. ກໍແດດຄືເກົ່າເນາະ. ມີແຕ່ຕອນແລງເທົ່ານັ້ນໄດ້ມານັ່ງພີ້. ແນວໃດກໍໄດ້ ຂໍພຽງຮ້ານມັນແລ້ວພີ່ນ້ອງເອີຍ. ດຽວມັນຊິເປັນອີກມັນດອກ. ນີ້ເດ້ພີ່ນ້ອງ ແທນເວົ້າຈົນໝູ່ບໍ່ໃຫ້ຂຶ້ນ. ເອີ ກະຖືວ່າເພິ່ນເທຄານແດ່ເດີພີ່ນ້ອງເນາະ. ມື້ນີ້ເພິ່ນເທຄານຢ່າງດຽວແລ້ວວ່າມື້ນີ້? ບໍ່ ກໍ່ແດ່ ກັບກໍ່ຕົວນັ້ນເນາະ ແມ່ນບໍ່? ແມ່ນ. ໂອ້ ໃກ້ແລ້ວພີ່ນ້ອງ. ກໍ່ຄານນີ້ຂຶ້ນ ແລ້ວກໍເພິ່ນ ມັດເດັກບໍ່? ມັດເດັກຫັ້ນເດ້. ມັດດຸງມັດເດັກນຳຄັກແນ່ເດ້ພີ່ນ້ອງເອີຍ. ເພິ່ນວ່າຊິເທຕົວນ້ອຍນີ້ ແລ້ວເພິ່ນວ່າ ໂອ້ຍ ຄ່ຳແລ້ວ ຢ່າດອກ ເພິ່ນວ່າ. ຮະ? ນີ້ສອງໜ້ອຍນະ. ໂອ້ ມື້ໜຶ່ງເທມັນ. ແມ່ນ. ໂອ້ ແຕ່ວ່າງາມຢູ່ ຄິດເຫັນອັນນີ້. ຮະ? ງາມຢູ່. ໂອ້ ຄັກໃດ໋. ເປັນຫຍັງຄືວ່າຄັກ ມັນກວ້າງ ມັນຮົ່ມເນາະ. ມັນກວ້າງແລ້ວກໍມັນຮົ່ມ. ມັນຮົ່ມ. ຖ້າວ່າມັນເປັນຄົນລະແບບກໍບໍ່ຕ້ອງໃສ່ເດີ. ຊອງນັ້ນນະ ແຕ່ວ່າມີສອງອັນນະ ໃຫ້ໃສ່ຢູ່ພີ້ສອງອັນ. ສອງອັນນັ້ນມາໃສ່ຢູ່ແຈນ້ອຍນີ້ ໄດ້ຄືກັນ. ຄັນຊິເຮັດນັ້ນ ໃສ່ສາມອັນເນາະ. ຄົນລະສອງຝານີ້. ໄດ້ ໄດ້ ໄດ້. ເລື່ອງບໍ່ແກ້ວບໍ່? ແມ່ນ. ມັນຄົນລະສີເດ້ ຄົນລະອັນ ຄົນລະລາຍເດ້ຊະ. ໄດ້ຄືກັນເນາະ. ປາໂດ ພີ່ນ້ອງເອີຍເນາະ. ເຂົາເຈົ້າຜ່ານມາ ໂອ້ ໃກ້ຊິແລ້ວເນາະ ຮ້ານຄ້າເພິ່ນ. ຍັງວ່າຍັງອີກເຫິງຢູ່ວ່າ. ຍັງເຫິງຢູ່. ແມ່ນ ເຈົ້າມາຊື້ຊີ້ນໝູມາກິນ. ເຮັດເຮືອນບໍ່? ທັງເຮືອນທັງຮ້ານວ່າ. ທັງເຮືອນທັງຮ້ານຕິ. ທັງເຮືອນທັງຮ້ານ. ຖ້າແມ່ເພິ່ນບອກວ່າ ໂອ້ຍ ຍັງຊື້ອັນນ່າປະຕູມາຢູ່ເນາະ ວ່າຊັ້ນ ຊັ້ນກໍບໍ່ມີເງິນຊື້ອັນນ່າບານປະຕູແລ້ວ ວ່າຊັ້ນ ຊື້ມາໄດ້ແມ່ເອີຍ ວ່າ. ຊື້ມາແລ້ວ ວ່າຊັ້ນ ເງິນຂອງອັນນ່າທາງແມ່ເພິ່ນນັ້ນແຫຼະວ່າ. ສຸດໃຈ. ຂ້ອຍ ຄຳແລ້ວນີ້ສຸດໃຈເລີຍເນາະ. ໂອ້ຍ ພູມໃຈ ມີຫຍັງກໍພີ່ນ້ອງເອີຍເນາະ. ຈາກທີ່ວ່າຄົນບໍ່ເຄີຍມີ ມີ ບັດນີ້ກະມີ ກໍຍ້ອນຜູ້ຫຼັກຜູ້ໃຫຍ່ເພິ່ນຊັບພອດມາໂດຍຕະຫຼອດ. ແມ່ນ ພີ່ນ້ອງເອີຍເນາະ. ບໍ່ວ່າຊິມີອີ່ຫຍັງອີ່ຫຍັງ ເພິ່ນກໍຊ່ອຍມາທຸກແບບທຸກສະໄຕ ພີ່ນ້ອງເອີຍເນາະ ທຸກສິ່ງທຸກຢ່າງເນາະ. ກໍດີໃຈພີ່ນ້ອງເອີຍເນາະ. ດີໃຈ ດີໃຈ. ແມ່ນ. ດີໃຈຫັ້ນແລ້ວພີ່ນ້ອງເອີຍເນາະ. ແຕ່ວ່າເຮົາຫາເອງກໍຄືພໍ່ແມ່ພີ່ນ້ອງເຫັນຫັ້ນນະ ຈັກປີໃດເນາະ ຍັງບໍ່ໄດ້ຊ່ຳນີ້ຊ້ຳ. ເຮັດງານ 10 20 ປີກໍບໍ່ໄດ້ຊ່ຳນີ້ພີ່ນ້ອງເອີຍ. ເພາະວ່າຍ້ອນຫຍັງ? ຍ້ອນທີ່ວ່າເຮົາຫາເງິນເຮົາມັນເຂົ້າໜ້ອຍ ແລ້ວກໍໃຊ້ຈ່າຍຫຼາຍທາງຫັ້ນນະ ພີ່ນ້ອງເອີຍເນາະ. ຊັ້ນບໍ່ ຊັ້ນບໍ່? ແມ່ນ. ໄປພີ່ນ້ອງເອີຍເນາະ. ໂອ້ ບໍ່ຈິດຍັງເທັກແລ້ວຫາ ຊິພາກັນຕັ້ງມົກຕັ້ງໃຈ. ແມ່ນ. ເກັບເງິນເກັບຄຳເພື່ອໃນອະນາຄົດ ເພື່ອລູກເພື່ອຫຼານ ແລ້ວກໍເພື່ອລົດຄັນນີ້ພີ່ນ້ອງເອີຍເນາະ. ຈັກຊິເປັນແນວໃດກໍລໍຟັງນຳກັນ. ລໍເບິ່ງ. ພັດທະນາໃຫ້ຈົບໜີ້ຈົບສິນໄວໆຢູ່ພີ່ນ້ອງເອີຍເນາະ. ຂາຍຊີ້ນໝູເມື່ອຍຊ່ຳໃດກໍຕື່ນແຕ່ເຊົ້າ. ບໍ່ເປັນຫຍັງ. ຄ່ຳ ບາງເທື່ອບາງທີກໍຄ່ຳຕາຍ. ນອນຕື່ນແຕ່ເຊົ້າໄດ໋ເນາະ. ຄືເພິ່ນເວົ້າແນ່ແຫຼະ ມີໜີ້ມີສິນຫັ້ນແຫຼະພີ່ນ້ອງເນາະ. ບືນ FC ເພິ່ນກໍວ່າ ເປັນກຳລັງໃຈ. ເປັນກຳລັງໃຈໃຫ້. ຂ້ອຍຍອມມືຂ້ອຍນີ້ແຫຼະນີ້. ຄືຄັນແທ້ ເປັນນີ້ແຫຼະ. ຄັນແບບເປັນຜື່ນ. ຢ່າເຝົ້າເກົາ ເກົາມັນແຮງຂຶ້ນເດ້. ບໍ່ ບໍ່ໄດ້ເກົາໃດ ແຕ່ມັນເປັນຜື່ນແບບນີ້ເອງ. ໂອ້ ໄປເກັ່ງເດີ ຢ່າໄປເກັ່ງ. ຂ້ອຍຮູ້ແລ້ວວ່າຂ້ອຍຂຸດແມງອັນນັ້ນ. ຂຸດແມງຂະໜອນ. ແມ່ນ. ຂ້ອຍຈະຈົກອັນນັ້ນໄດ້ ຈົກ. ດຽວຈຶ່ງເອົາຢາມາທາ ດຽວຈຶ່ງເອົາຢາມາທາ. ເກືອມັນຢູ່ບໍ່ນີ້? ເກືອມັນນີ້ກໍ ເກືອຢູ່ ເນາະ. ມີຊາຍກໍຢູ່. ໃນເລື່ອງແຮ່ພີ່ນ້ອງເນາະ ກັບຊາຍເຮົານີ້ຄືຖືວ່າມີຢູ່ເນາະ. ໃນເລື່ອງບລັອກເຮົານີ້ກະຟັງເບິ່ງ ຊ່າງເພິ່ນວ່າພໍຢູ່ ກະເຮົາກະລໍເບິ່ງເນາະ. ເພິ່ນເວົ້ານະ ເພິ່ນເຫັນຕົວນີ້ຊິຮອດພຸ້ນແລ້ວ ເພິ່ນວ່າຈັ່ງຊິເຫຼືອ. ແມ່ນບໍ່? ຕະກີ້ເພິ່ນວ່າຄືຊິພໍຢູ່ຫັ້ນນະແຫຼະ. ນີ້ເພິ່ນວ່າ ຖ້າວ່າເຫຼືອກໍເຫຼືອ ເຫຼືອບໍ່ຫຼາຍ. ລໍເບິ່ງຊັ້ນເນາະ ວ່າຊິເປັນຈັ່ງໃດ. ເພາະວ່າບລັອກເຮົານີ້ຕັ້ງແຕ່ລຸ້ນເຮືອນພຸ້ນເດ້ພີ່ນ້ອງເນາະ ເຮັດເຮືອນແລ້ວ ເຮົາບໍ່ໄດ້ອັນນ່າກໍ່ໃສ່ເລີຍ. ດຽວກໍຊື້ມາເພີ່ມອີກ. ຊື້ມາເພີ່ມອີກນຳແດ່ຫັ້ນນະ. ເພິ່ນໃສ່ເພື່ອຫຍັງ ວ່າຊິໃຫ້ມັນແໜ້ນບໍ່? ຈັກນຳເພິ່ນແຫຼະເນາະ ເພິ່ນໄວ້ໃສ່ອັນນ່າໄມ້ຄານເພິ່ນຫັ້ນແຫຼະ. ໄວ້ໃສ່ໄມ້ຄານເພິ່ນ. ແລ້ວບັດນັ້ນເພິ່ນກໍຕັດອອກບໍ່? ນະ ເພິ່ນຕັດອອກ ເພິ່ນໂບກມັນກໍອັດເບິດເລີຍ. ວ້າຍ ງາມພີ່ນ້ອງເນາະ ຍອມຮັບວ່າເພິ່ນກໍ່ລະອຽດກ້ຽງຄັກເນາະ. ປາດ ວ່າປະຕູທີ່ເພິ່ນວ່າ ເອົາ ຄືເອົາຍາວແທ້ ຄືບໍ່ເອົານັ້ນນະ. ປະຕູນີ້ແຫຼະ. ປະຕູຕົວໃດ? ສູງໂພດແລ້ວວ່າ. ຊ່າງເພິ່ນເວົ້າຫັ້ນໃດ. ແມ່ນ ລືມບອກແລ້ວ. ເພິ່ນວ່າໃຫ້ເອົາຊ່ຳນີ້ກໍພໍ ເພິ່ນວ່າຫັ້ນນະ. ຈຸ ຈັກເຊັນ? ວ່ານັ້ນກໍຕັດອອກເນາະ ຄັນອັນນັ້ນກໍໄດ້ຊ່າງ. ອຸ້ຍ ແຂງເດ້. ຮະ? ແຂງເດ້. ແຂງ ອຸ້ຍ ໄມ້ຊ່ຳນີ້ເນາະ ຄັນວ່າຢາກອັນວ່າເນາະ ພີ່ນ້ອງເອີຍເນາະ ຕັດອອກ ໄດ້ແລ້ວເນາະ. ເອົາ ຊື້ມາວ່າຄັກໆ. ແຕ່ກໍເພື່ອຫຍັງຈ້ະພີ່ນ້ອງເນາະ ໜຶ່ງຄືເວົ້າແນ່ຫັ້ນແຫຼະ ຄືວ່າໄດ້ເພິ່ນກໍຕັດເພື່ອວົງກົບເຮົາເນາະ. ແມ່ນ. ເພື່ອບານປະຕູ ເພາະວ່າເພື່ອກໍ່ເພື່ອໄປສັງຫັ້ນແຫຼະພີ່ນ້ອງເອີຍ ເພື່ອເອົາອັນນ່າ ມັນງາມຢູ່ແລ້ວພີ່ນ້ອງເອີຍເນາະ. ວ່າຈັກເຊັນຢູ່ວ່າຕິ 2 ແມັດພຸ້ນ. ຮະ? 70 ເຊັນ. ນີ້ບໍ່? ແມ່ນ ງາມ. ໂອ້ ງາມຄັກ. ເດີ ພີ່ນ້ອງເອີຍ ເບິ່ງ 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 ມາຖ່າຍວົງໄກ່ໃຫ້ກັບ FC ໄດ້ເບິ່ງກ່ອນ. ໃກ້ແລ້ວເດີພີ່ນ້ອງເດີ ໃກ້ແລ້ວ ໃກ້ແລ້ວ ໃກ້ຊິສຳເລັດແລ້ວເນາະ. ກໍ່ຂຶ້ນເຄິ່ງໜຶ່ງແລ້ວໃດ໋ ພີ່ນ້ອງເອີຍ ກໍ່ຂຶ້ນເຄິ່ງໜຶ່ງແລ້ວເນາະ. ຫົດນ້ຳເດີ ອັນນ່າ ໝາກພິກເຈົ້ານະ ໝາກພິກນຳຕົວໜ້າຫ່ຽວເລີຍ. ອັນນີ້ບໍ່? ປາດ ພີ່ນ້ອງເອີຍ ໄປເອົາຂອງມາເນາະ ໄປເອົາຂອງ ເອົາຊີ້ນໝູມານຳແດ່ ມັນຊິເປັນກະໄດ້. ປາດ ເອົາ ມາເບິ່ງທາງຂ້າງນີ້ ພີ່ນ້ອງເອີຍ ບາດນີ້ກະໄດ້. ນີ້ເດ້ ໃກ້ຊິແລ້ວເດີ ພີ່ນ້ອງເດີເນາະ ໃກ້ຊິສຳເລັດແລ້ວ. ດີໃຈຫຼາຍພີ່ນ້ອງເອີຍ ທາງບ່າວຈິດເອງກະໄດ້ ໃກ້ຊິສຳເລັດແລ້ວໃນທີ່ສຸດເນາະ. ດຽວ ນີ້ເດ້ ອັນນີ້ຈະເປັນທາງມຸມດ້ານຫຼັງພີ່ນ້ອງເນາະ ມຸມທາງດ້ານຫຼັງຂອງທາງຮ້ານເຮົາເນາະ ອັດເລີຍ. ຕົວນີ້ກໍຈະເປັນໃນເລື່ອງຂ້າງນີ້ ເຮົາຢາກໄຂຂ້າງນີ້ເຂົ້າກະໄດ້ພີ່ນ້ອງເນາະ ຄັນບໍ່ຢາກໄຂປະຕູເລື່ອນກະໄດ້ ປະຕູເລື່ອນທີ່ໃນອະນາຄົດເນາະພີ່ນ້ອງເອີຍ ຕ້ອງເຮັດໃຫ້ໄດ້. ເຮົາກະເຂົ້ານີ້ເນາະ ເຂົ້ານີ້ກະໄດ້ແລ້ວພີ່ນ້ອງເອີຍ. ບໍ່ແຊນເພິ່ນແລ້ວກ່ອນໝູ່ເນາະ. ໂອ້ ເພິ່ນແລ້ວແຫຼະພີ່ນ້ອງເນາະ ເພິ່ນກໍອອກມາເສີມເດ້ ເພິ່ນເຮັດເສີມ ເສີມເນາະ. ແມ່ນ ເພິ່ນເສີມ. ປາດເນາະ FC ດີໃຈນຳ ບ່າວຈິດເອງກໍດີໃຈຫຼາຍເດີພີ່ນ້ອງເດີເນາະ. ຄັກອີ່ຫຼີອັນນີ້ເນາະ. ເພິ່ນຍັງບໍ່ທັນຖືຄານເນາະ. ມັນກະຕິ ເອົາເຄາະມັນກະຕີງນີ້ເນາະ. ເບິ່ງໄປພີ່ນ້ອງເອີຍ ເບິ່ງໄປເນາະ. ໃສ່ຄານຮຽບຮ້ອຍແລ້ວ ຂ້າງໜ້າ ມື້ອື່ນນີ້ຊິຕັ້ງບລັອກແກ້ວວ່າຊັ້ນໃດ໋. ລໍເບິ່ງໄປເດີຊັ້ນເດີພີ່ນ້ອງເດີ. ຊິອອກມາສວຍແບບໃດ. ໂບກສາບນີ້ ປາດໂທ້ ຍັງຄັກແລ້ວພີ່ນ້ອງເອີຍ. ທາສີໃສ່ອີກ ໃນເລື່ອງການເຮືອນກໍ່ເນາະ ສຳເວົ້າກໍໄດ້ ຄັນວ່າເຮົາໄດ້ໂບກກໍຖືວ່າດີໃຈເລີຍພີ່ນ້ອງເອີຍ. ໂບກກັບອັນນ່າ ຕິດຕາກະໂລເນາະ ຖືວ່າໂອເຄສຳລັບທາງບ່າວຈິດວ່າ. ໃນເລື່ອງສີນີ້ກໍ ເອົາ ເຮົາຫາໄດ້ຫາມີ. ເປັນທາງເນາະ. ແມ່ນໆ ຄັກໆໆໆ ພີ່ນ້ອງເອີຍ ງາມເນາະ. ເບິ່ງໄດ້ກໍງາມພີ່ນ້ອງເອີຍ. ສວຍງາມ ສວຍງາມ. ດີໃຈເນາະ ຊ່າງສາມີນາ. ໂດຍ ດີໃຈຫຼາຍ. ໝາກຕານ ໝາກຕານແຂງເວີຍ. ເອົ້າ ຮະ ອ່ອນແລ້ວ ບໍ່ ແຂງບໍ່? ບໍ່ແຂງຢູ່ເນາະ. ເອົາມາຊີ້ນໝູໄວ້ກ່ອນ ເອົາຊີ້ນໝູໄວ້ກ່ອນ. ຊີ້ນໝູຍັງບໍ່ທັນເອົາລົງເດ້. ຍັງນະ ຝົນຕົກມື້ນີ້ ນີ້ເລກນີ້ອອກເມື່ອວານນີ້ ເລກໄທ ເລກໄທເນາະ 52. ທະບຽນລົດບໍ່ຕິດພີ່ນ້ອງ. ລົດເຈົ້າຂອງບໍ່ຖືກ. ຈັກໂລນະ? 15 ແລ້ວ. 15 ບໍ່ຄຳບໍ່ໄດ້ເອົາບໍ່? ບໍ່ ຂອງເພິ່ນມີຢູ່ນະ ມີຢູ່. ໄປ ໂຟມນະ. ຫຶ? ນີ້ໂຟມນະ. ເອົາໄວ້ໂຟມກັນບໍ່? ແມ່ນ. ຍັງເປັນຫຍັງ? ໃສ່ຕູ້ເລີຍບໍ່? ເຈົ້າຕ້ອງຜ່ອນໃຫ້ສຸດເດີ. ລ້າງອອກກ່ອນຂີ້ຝຸ່ນນະ. ລ້າງຖົງຢາງມັນ ໃຫ້ມັນສະອາດ. ເວລາເຮົາແຊ່ຕູ້ແລ້ວມັນບໍ່ແຍະ. ມັນ ຕົ້ນຄູນກໍຄັກອີ່ຫຼີເດ້. ມີຮົ່ມນຳເພິ່ນນີ້ແຫຼະເນາະ. ເດ ດິນບລັອກເຮົາກໍຍັງເຫຼືອສ່ຳນີ້ ເຈົ້າເອີຍ. ກ່ອງໂຟມກໍຕັ້ງແຕ່ຖ້າພໍ່ເພິ່ນຊື້ໃຫ້ພຸ້ນບໍ່ຈັກນີ້ນະ. ແມ່ນ ເຄີຍໄປລະ ເຮືອນເຮືອ ແຕກໝົດແລ້ວພີ່ນ້ອງເອີຍເນາະ. ດຽວນີ້ ະໜາດກ່ອງໂຟມກໍຕັ້ງແສນປາຍ 80. ແພງຄືກັນ. ແພງຄືກັນ ອັນນີ້ກໍໄດ້ ກໍເລີຍບໍ່ໄດ້ຊື້ພີ່ນ້ອງເອີຍເນາະ. ຕັ້ງແຕ່ສະເພາະເພິ່ນຊື້ມາ ອັນນີ້ກໍຖັງທີ່ວ່າສະເພາະເພິ່ນຊື້ໃຫ້ ໃສ່ນ້ຳກ້ອນ ທັງສາວມີນາມາໃສ່ຜັກໃສ່ຫຍ້າພີ່ນ້ອງເນາະ ແຊ່ຕູ້ໄວ້. ສະເພາະຢູ່ຝຣັ່ງຊື້ໃຫ້ພີ່ນ້ອງເອີຍ. ລໍຖ້າໃຫ້ແລ້ວໄວຢູ່ພີ່ນ້ອງເອີຍ. ລໍຖ້າໃຫ້ແລ້ວໄວ ໆ. ແມ່ນ. ບໍ່ແກ້ວເຮົາເດ້. ບໍ່ແກ້ວບໍ? ນີ້ຕັ້ງໄວ້ນີ້ຕູ້ນະ ເພາະວ່າມື້ອື່ນເຊົ້າເພິ່ນກໍໃສ່ແລ້ວຫັ້ນນະ. ໂອເຄ ດຽວຂ້ອຍຊິຕຽມຂອງໃຫ້ສາວເມກ່ອນ. ສາວເມບໍ? ແມ່ນ. ຝົນຊິຕົກເດ້ ນີ້ມືດນີ້ ຝົນຊິຕົກແລ້ວພີ່ນ້ອງເອີຍເນາະ. ເປັນບ້ານນຳເຫັດປວກ. ໂດຍ ພີ່ນ້ອງເອີຍ ນີ້ເດ້ ບໍ່ຈິດຊື້ມາແລ້ວ ໂຕນີ້ເນາະ. ບານປະຕູບໍ? ບານປະຕູ. ອ້າວ ເພິ່ນກົບຄັກອັນນີ້ເນາະ. ງາມ ງາມ. ອ້າວ ມັນເປັນຫຍັງ? ໂອ້ຍ ນັ້ນມັນຊິເປັນຫຍັງເນາະ? ເຊື່ອບໍ່? ບັດມັນຫ່ຽວແລ້ວມັນກໍເປັນຮູຈຸ່ມໂປ່ງຈຸ່ມປິງແບບນີ້. ເນາະ. ຫາແນວມາຂັດອີກ ແມ່ນ. ຄືເຮືອນເຮົາ. ພີ່ນ້ອງເອີຍ ເອົາເນາະ ຄືຊິປະມານນີ້ເດີ ພໍ່ແມ່ພີ່ນ້ອງເດີເນາະ. ສຸດແຕ່ດີໃຈຫຼາຍ ລໍເບິ່ງລໍຊົມໄປນຳກັນເດີພີ່ນ້ອງເດີເນາະ ຊິເປັນຈັ່ງໃດ ຮ້ານໃໝ່ເຮົາເນາະ ຊິອອກມາເປັນແນວໃດກໍລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ. ດີໃຈຫຼາຍເດີພີ່ນ້ອງເດີເນາະ. ຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ຫຼາຍໆເດີ ທີ່ໃຫ້ທາງບໍ່ຈິດກັບສາວມີນາມາຮອດຈຸດນີ້ເນາະ. ເປັນຈັ່ງໃດກໍລໍເບິ່ງລໍຊົມໄປນຳກັນ. ສະບາຍດີ ສະບາຍດີພີ່ນ້ອງເອີຍ.